ພີ່ນ້ອງ ຫຼັງຈາກທຳບາດກັບບຳບັດຮຽບຮ້ອຍເນາະ ເອົາມາຈາກຝັ່ງໄທເດີ ຊິຂ້າມໄປລາວເນາະ ພີ່ນ້ອງເນາະ. ນີ້ບຳບັດຝັ່ງໄທຮຽບຮ້ອຍແລ້ວ ທາງຂ້າມໄປຝັ່ງລາວເນາະ ພີ່ນ້ອງເນາະ. ຄຳຫວານກໍມາຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເຮົາເບິ່ງ ຄົນກໍທະຍອຍກັນມາເລື້ອຍໆເນາະນີ້. ຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເຮົາເບິ່ງ. ດຽວຄຳຫວານກະຊິຂ້າມໄປຝັ່ງລາວເນາະ ພີ່ນ້ອງເນາະ. ເຮົາກະເລີຍລົງໄປທາງອຸໂມງ. ໄປແລ້ວບໍ່? ລໍຫຍັງ? ລໍຄົນຂອງເຈົ້າບໍ່? ໄປ ລົງໄປກ່ອນ. ເຮົາຂ້າມໄປຝັ່ງລາວ ເຮົາກໍຕ້ອງລົງໄປອຸໂມງເນາະ ລອດອຸໂມງ. ພີ່ນ້ອງ ຕໍ່ກັນເນາະ ຕອນນີ້ກໍຄຳຫວານກະລົງມາທາງອຸໂມງເນາະ ພີ່ນ້ອງເນາະ ລອດອຸໂມງໄດ້ ດ່ານຊ່ອງເມັກເຮົາ ລອດອຸໂມງເນາະ. ພາບກໍອາດຊິມືດແດ່ເດີພີ່ນ້ອງເດີ. ຕອນນີ້ເຮົາປ້ຳບັດຮຽບຮ້ອຍແລ້ວຝັ່ງໄທເນາະ ແລ້ວກໍຊິໄປປ້ຳຝັ່ງລາວຕໍ່ ເຮົາຈັ່ງຊິໄດ້ຂ້າມເມືອ. ແລ້ວກະຕອນນີ້ກໍຄົນຫຼັ່ງເຂົ້າຫຼັ່ງອອກ ຝັ່ງນັ້ນກໍເຂົາໄປປ້ຳບັດທ່ອງທ່ຽວເນາະ ຝັ່ງນີ້ກໍປ້ຳກັບລາວ. ໄປ ເດີນໄປປ້ຳລາວຕໍ່. ກໍອອກມາກໍຈະຊິລົງນະ ຄືກໍວ່າຂອງຢູ່ ບໍ່ໄດ້ເອົາມາກໍໄປເອົາຄືນ. ຈະໄດ້ເຂົາວ່າແຕ່ຈະຊິຍ່າງອອກມາເລື້ອຍ. ມາ ຕອນນີ້ກໍຂ້າມມາຝັ່ງລາວເປັນທີ່ຮຽບຮ້ອຍ. ເດ້ ລົດກຸງເທບປາກເຊເຂົາລໍຖ້າ ເຂົາຈອດລໍຖ້າ ເທບປາກເຊເຂົາຈອດລໍຖ້າຄົນ ແຕ່ວ່າເຂົາຈອງຕົ໋ວທັນເນາະ ຄຳວ່າຈອງຕົ໋ວບໍ່ທັນ. ນີ້ ຫຼັງຈາກເຂົາປ້ຳໄທຮຽບຮ້ອຍ ເຂົາມາປ້ຳລາວຢູ່ນີ້ ແລ້ວກໍມາຂຶ້ນລົດຢູ່ນີ້ເມືອບ້ານເນາະ ພີ່ນ້ອງເນາະ. ບັນຍາກາດຕອນນີ້ ຄົນກໍຫຼາຍດີເດ້ຢູ່ໃນຕະຫຼາດ. ໃສ່ແລ້ວ ໃສ່ແລ້ວ ໃສ່ຊິມລາວ ປ່ຽນຊິມລາວ. ໄປ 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 ກັບເມືອບ້ານ. ມີແຮງແລ້ວແມ່ນບໍ່? ໄດ້ອອກຈາກ ໄດ້ມີແຮງແລ້ວເນາະ. ຍ່າງແຕ່ 6 ໂມງເຊົ້າ ຍ່າງແຕ່ 6 ໂມງເຊົ້າຈົນຮອດ ຈັກໂມງເດ 7 ໂມງ 8 ໂມງໄດ້ນີ້. ໄປປ້ຳລາວຕໍ່ອີກ ກວ່າຊິໄດ້ກັບ ຫຼາຍຂັ້ນຕອນ. ແປະໆ ໄດ້ກໍໄດ້ເອົາເນາະ 200. ດຽວຄຳຫວານກໍຊິເຂົ້າໄປປ້ຳບັດຂ້າງໃນເນາະ ເພິ່ນບໍ່ໃຫ້ຖ່າຍເນາະ. ຄຳຫວານກໍຊິໄດ້ຢຸດຄລິບໄປກ່ອນເດີພີ່ນ້ອງເດີ. ຕໍ່ກັນເນາະ ຕອນນີ້ຄຳຫວານກໍປ້ຳບັດໄທລາວມາຮຽບຮ້ອຍແລ້ວ ຂ້າມມາຝັ່ງລາວເລີຍເດີພີ່ນ້ອງເດີ. ນີ້ ຄົນກໍຫຼາຍຂະໜາດເນາະພີ່ນ້ອງເນາະ. ຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເຮົາເບິ່ງນີ້ ຕອນນີ້ຝັ່ງລາວເນາະ ປ້ຳບັດຮຽບຮ້ອຍແລ້ວເນາະພີ່ນ້ອງ. ປ້ຳບັດຝັ່ງໄທເນາະ ບັດຮັກສາສິດເດີພີ່ນ້ອງເດີ ບໍ່ຟຣີເດີ ຮັກສາສິດເນາະ 1,300 ຝັ່ງໄທເນາະ ຝັ່ງລາວ 200 ເນາະພີ່ນ້ອງເນາະ. ຝາກພໍ່ແມ່ພີ່ນ້ອງເຮົາແຊກັນອອກໄປເດີ ເພາະວ່າຮັກສາສິດເສຍເງິນເດີ ບໍ່ຟຣີເດີພີ່ນ້ອງເດີ. ຄຳຫວານກະຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເຮົາເບິ່ງຮຽບຮ້ອຍແລ້ວເນາະ. ຄຳຫວານກະຊິໄດ້ຈົບຄລິບໄປກ່ອນເດີພີ່ນ້ອງເດີ. ກະຂອບບຸນຂອບຄຸນພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຮັບຊົມກົດຕິດຕາມເບິ່ງຄລິບ. ລິບໃຫ້ຄຳວ່າຕັ້ງແຕ່ຕົ້ນຈົນຈົບ ແລ້ວກະບໍ່ຂ້າມໂຄສະນາເດີພີ່ນ້ອງເດີ. ຖ້າຄລິບນີ້ຄຳວ່າທຳຜິດພາດ ກໍຕ້ອງຂໍໂທດຂໍອະໄພພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ຄຳວ່າກໍຊິໄດ້ຈົບຄລິບໄປກ່ອນແລ້ວ ກໍຊິກາບຄຳວ່າສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ.